ມື້ນີ້ເຮົາມາເບິ່ງແປ້ງດີໄລຫຼວງພະບາງກັນ. ບັນຍາກາດດີໆເນາະ. ຂໍອະນຸຍາດເອົາແປ້ງທີ່ວ່າໃຊ້ແລ້ວມາໃຫ້ເບິ່ງເດີ. ທາງດ້ານໃນແປ້ງຕະລັບວັບເນາະ ແລ້ວກະອາດຈະມີໂລໂກ້ຂອງດີໄລຫຼວງພະບາງ. ເນື້ອແປ້ງ ໂລໂກ້ດີໄລຫຼວງພະບາງ. ລາຄາ 125,000 ກີບ ສາມາດຊື້ໄດ້ທີ່ເອັມພອຍມາດທຸກສາຂາ ຫຼືສາມາດສັ່ງຊື້ໄດ້ກັບຕົວແທນຈຳໜ່າຍທົ່ວປະເທດ. ເດ້ ຕອນນີ້ກຳລັງແຕ່ງໜ້າ ຮອດຕອນ ຮອດຕອນນີ້ກຳລັງແຕ່ງໜ້າ ຊ່າງແຕ່ງໜ້າເຮົາກໍປົກປິດໃບໜ້າແທ້ວ່າ ຢ້ານເຂົາເຈົ້າຈື່ໄດ້ເດ້ ຢ້ານຈື່ ຢ້ານເຈົ້າໜີມານຳ. ແຕ່ວ່າຢາກຈະບອກວ່າ ຊ່າງແຕ່ງໜ້າທ່ານນີ້ນະ ແຕ່ງໜ້າໃຫ້ເດດີ້ມານີ້ ບໍ່ແມ່ນເຂົ້າເກືອບຫຼາຍປີແລ້ວເນາະ ແມ່ນບໍ່? ປະມານ ເກືອບວ່າ 4-5 ປີແລ້ວເດ້ເນາະ ຄັນຊິວ່າເນາະ ເຮົາໃຊ້ບໍລິການກັນມາຕະຫຼອດ ສະໄໝດຶກດຳບັນເນາະ ເປັນນັກຮ້ອງ ແຕ່ຝີມືນາງຍັງບໍ່ເຄີຍຕົກ. ປັດຈຸບັນນີ້ຢາກບອກເດີ ເພາະວ່ານາງເອງໄດ້ແບບວ່າມາເປັນຊ່າງແຕ່ງໜ້າແບບອອນລາຍເນາະ ຕອນນີ້ເນາະ ໄດ້ລົມກັນ ເພິ່ນວ່າ ປັດຈຸບັນນີ້ນີ້ເພິ່ນໄດ້ອອກມາເຮັດເປັນແບບອອນລາຍແລ້ວ ຄືລູກຄ້າຕ້ອງການຢາກຈະແຕ່ງໜ້າ ທີ່ກໍສາມາດໂທຫາໄດ້ ໄປແຕ່ງໃຫ້ຢູ່ບ້ານກໍໄດ້ເນາະ ຫຼືວ່າມາຫາເຮົາເອງຢູ່ບ້ານກໍໄດ້ແມ່ນບໍ່? ໄດ້ ແລ້ວກໍດຶງໃຫ້ໝູ່ເຫັນໜ້າໄດ້ດູ ເຊື່ອງເທົ່ານັ້ນລະ. ໂອ້ຍ ຈັກໜ້ອຍກ່ອນຊິ ຍັງບໍ່ພ້ອມ ຍັງບໍ່ພ້ອມ ເນາະ. ຊ່າງແຕ່ງໜ້ານີ້ສ່ວນຫຼາຍນີ້ແຕ່ງໃຫ້ແຕ່ຄົນອື່ນງາມເນາະ ແມ່ນ ແຕ່ເຈົ້າຂອງນະ ຂ້ອຍລະເມື່ອຍໃຈ ຊ່າງຜູ້ໃດກໍຄືກັນ ເມື່ອຍໃຈນຳຈິງໆເນາະ. ເພິ່ນບອກວ່າພະຍາຍາມສ້າງສັນໃຫ້ແຕ່ລະຄົນມີຈຸດງາມຂອງຕົວເອງ ແຕ່ຕົວເອງຫັ້ນນະ ບໍ່ຄິດຊິຊ່ອຍຕົວເອງເລີຍ ໃຫ້ລູກຄ້າງາມອັນດຽວ ໃຫ້ລູກຄ້າງາມ. ແຕ່ວ່າເລດີ້ນີ້ນະ ຕັ້ງແຕ່ແຕ່ງໜ້ານຳລາວເນາະ ເຮັດມາ ແຕ່ເລດີ້ບໍ່ບອກວ່າແມ່ນຜູ້ໃດເດີ ຄອຍຕິດຕາມ ແລ້ວດຽວຊິບອກບາດທ້າຍວ່າແມ່ນຜູ້ໃດ. ແຕ່ງໜ້ານຳນາງຕັ້ງແຕ່ ໂອ້ຍ ຫຼາຍຟ້າຫຼາຍປີນະ ກາຍ 5 ປີພຸ້ນແຫຼະເນາະ. ດົນໆເຈີ ດົນໆເຈີ ຈົນວ່າມີຊ່ວງໜຶ່ງ ນາງກໍໄດ້ໄປເອົາຜົວ ເອົາ ບໍ່ແມ່ນ ບໍ່ແມ່ນ ເລີດເນາະ ເນາະ. ແຕ່ວ່າໃນປັດຈຸບັນນີ້ນີ້ເນາະ ໃຫ້ເພິ່ນເບິ່ງວ່າເລດີ້ເປັນຄົນຕາຕົກເນາະ ແມ່ນບໍ່? ແມ່ນ ບັນຫາເລດີ້ເປັນຄົນຕາຕົກ ແຕ່ວ່ານາງສາມາດແຕ່ງໃຫ້ຕານາງເດ້ງໄດ້ເຖິງຂະໜາດນີ້ ແມ່ນ ລາວມີເຄັດລັບຂອງລາວເດີເນາະ. ຢາກຮູ້ຕ້ອງລອງ ຢາກຮູ້ຕ້ອງລອງ. ແລ້ວເຂົາເຈົ້າຊິຕິດຕໍ່ເຈົ້າໄດ້ຈັ່ງໃດລະ? ເບີໂທ ມີເບີ ມີເບີ ຊິບອກເອງ. ແມ່ນ ແຕ່ວ່າຊ່າງແຕ່ງໜ້າບອກວ່າ ຂໍແຕ່ງໜ້າກ່ອນ ແລ້ວຄ່ອຍຊິອອກສື່ເນາະ ໃນການບອກ ເພາະວ່າຕອນນີ້ດັ່ງທີ່ສະພາບເນາະ ລາວເອົາແນວອັດໜ້າອັດຕາປານນັ້ນ ລາວຢ້ານຄົນເຫັນ. ໂອເຄ ດຽວຈັກໜ່ອຍລົມກັນຕໍ່. ໂອ້ຍ ລົງສີລິບລະເນາະ ເລີດເດີ. ນາງ ສີລິບນາງ ເປັນຕາກິນໄດ້ເນາະ. ຕໍ່ ແບບວ່າຈຸດດີຂອງຊ່າງແຕ່ງໜ້າທ່ານນີ້ເນາະ ລາວແຕ່ງໜ້າບໍ່ໃຫ້ຄືໜ້າຫຼໍ່ ແບບວ່າມັນຈະສະໝູດເຂົ້າກັນກັບໜ້າເນາະ ແລ້ວກະແບບວ່ານາງໃຊ້ເຄື່ອງສຳອາງສຸດຍອດເລີຍເດີ ສັງເກດ ແມັກທຸກຕົວນະຈ້າ ທຸກໆຢ່າງຫັ້ນນະ ແລ້ວກະມີຫຼາຍອັນເລີດເດີ ນາງໃຊ້ເຄື່ອງສຳອາງມີຄຸນນະພາບເດີເນາະ. ດຽວເອົາຝາກແປ້ງດີໄລໄປເດີ. ໂອ້ ໄດ້ ຢູ່ໃສລະ ເນາະ. ຕອນນີ້ຢາກຈະບອກວ່າ ນີ້ເດີ ໂຕນີ້ແມ່ນຫຍັງ? ອາຍໄລເນີຂອງນາກາໂນເນາະ ນີ້ໆໆໆ ຈຸດເດັ່ນຂອງຫາງຕາ ຈຸດເດັ່ນຂອງຫາງຕາມື້ນີ້ເນາະ ກໍແມ່ນວ່າຊ່າງແຕ່ງໜ້າທ່ານນີ້ເພິ່ນໄດ້ເລືອກ ຖືກຄ່ະ ເນາະ. ໂອ້ຍ ຖືກໃຈເນາະ ອັນນີ້ກະຝາກໄວ້ ດຽວຈັກໜ່ອຍໄປຂັ້ນຕອນຕໍ່ໄປ ດຽວຂໍພັກນິດໜຶ່ງ ເຫັນບໍ່ ລາວຍັງເຊື່ອງໜ້າຢູ່ໄດ໋ນີ້ ປາດ ເຈົ້ານີ້ເຮັດຜະລຶກຫຼາຍ. ໂດຍ ກະພໍດີມາເຫັນໜ້າເຫັນຕານາງຮຽບຮ້ອຍແລ້ວ ເກັບໄປເລີຍເກົ່າ ງາມຕະຫຼອດການ ເຂົ້າໃຈເນາະ. ເຈົ້າເຮືອນເກົ່າງາມຕະຫຼອດການເນາະ ມາເຫັນເພິ່ນຍາມໃດເພິ່ນກໍງາມຂຶ້ນ ງາມຂຶ້ນ ສົມວ່າເປັນຜະລິດຕະພັນອັນນ່າ ດີໄລເນາະ. ລືມຊື່ເອົາອີກແລ້ວ ຕື່ນເຕັ້ນ ດົນໆອອກກ້ອງເນາະ. ນີ້ກໍຄືຊ່າງແຕ່ງໜ້າທີ່ວ່າເລດີ້ໄວ້ໃຈມາຫຼາຍກວ່າ 5 ປີເນາະ ແລ້ວກໍໄດ້ມີການຮ່ວມງານນຳກັນຕະຫຼອດເນາະ. ມື້ນີ້ກໍເລີຍແບບວ່າໄດ້ເຜີຍໂສມ ແລ້ວກໍອີກຢ່າງໜຶ່ງຢາກຈະຝາກເນາະ ກັນກັບທຸກຄົນທີ່ວ່າເປັນແບບ ເຂົາເອີ້ນວ່າຫຍັງເກາະ ຕ້ອງການຊ່າງແຕ່ງໜ້າທີ່ແບບວ່າໄປແຕ່ງໜ້າໃຫ້ຕົວເອງຢູ່ກັບບ້ານແບບນີ້ ສາມາດຕິດຕໍ່ຫາສາວນ້ອຍໄດ້ເລີຍເນາະ. ເພາະວ່າ ເບີເນາະ ເບີຫຍັງ ເບີຫຍັງ? 22464453 ເດີ. ເຈົ້າເນາະ ອັນນີ້ແບບວ່າໄປໄລ່ລາຄາກັນເອງ ແຕ່ບອກວ່າ ແມ່ນ ຢາກຈະບອກວ່າເຄື່ອງສຳອາງຂອງນາງເນາະ ໃຊ້ແບບມີຄຸນນະພາບທຸກໆໂຕເລີຍເນາະ. ອັນນີ້ນາງກໍໃຊ້ ຂ້ອຍກຳລັງຂາຍເຄື່ອງ ເພິ່ນບໍ່ໃຫ້ເວົ້າວ່າຂາຍເຄື່ອງ ເພິ່ນບອກວ່າແນະນຳສິນ ແນະນຳສິນຄ້າເນາະ. ອັນນີ້ກໍແມ່ນທາງ ອັນນີ້ແມ່ນໃຜ ແມ່ນໃຜ ແນະນຳຕົວເອງໃຜ? ວິນວິນເນາະ ສາວວິນວິນ ໂດຍ ເນາະ ສາວວິນ ວິນ ແຕ່ງໜ້າຄືກັນ ແມ່ນແລ້ວ ທີມງານແຕ່ງໜ້ານຳກັນວ່າຊັ້ນຊະເນາະ. ສະນັ້ນຜູ້ໃດທີ່ວ່າຢາກຈະໄດ້ໜ້າດີໜ້າເດ້ງ ສາມາດປັບປ່ຽນຮູບໜ້າຂອງຕົວເອງ ຢາກໄດ້ໜ້າງາມໂອເວີເຣນເຈີ ລະງາມມາກ. ແມ່ນແລ້ວເນາະ ອັນນີ້ກໍຝາກຂໍ້ມູນດີໆໃຫ້ກັນກັບທຸກຄົນທີ່ກຳລັງຕິດຕາມ ແລ້ວກໍເປັນແຟນຄລັບຂອງເລດີ້ ບອກໃຫ້ທຸກໆຄົນເລີຍເດີເນາະ. ໄປກ່ອນ ບາຍບາຍ ໂຊກດີເດີ. ວິນວິນເດ້ ບໍ່ຝາກເບີຮ້ານໄດ້ບໍ່? ອັນ ເຂົ້າໄປຕິດຕາມ IG ວິນໄດ້ເນາະ ທີ່ວິນວິນເມກອັບແນ່ເນາະ ຫຼືບໍ່ກະເຟສບຸກ ແລ້ວກະວິນວິນເສີມຄວາມງາມ ວິນວິນບິວຕີ້ສາລອນ. ເລກໂທ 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 02077515775. ໂອເຄເນາະ ນີ້ເນາະ ແລະອັນນີ້ກໍຄືບັນດາຊ່າງແຕ່ງໜ້າທີ່ວ່າມາຮ່ວມໃນງານໂຕນີ້. ເລດີ້ຕ້ອງລາໄປກ່ອນແລ້ວເດີ. ຍ້າຍໄປໃສລະ? ອັນນີ້ລຸງໂກ້ເນາະ.